ອັນນີ້ເປັນງົບໃນໜຶ່ງຮອບທີ່ຂ້ອຍແບ່ງອອກມາເນາະ. ຖາມວ່າຢູ່ໃນພອດ ຢູ່ໃນກະເປົາຂອງຂ້ອຍມັນມີບໍ່? ມີທຸກຄົນເນາະ, ແຕ່ວ່າຮອບນີ້ຂ້ອຍແບ່ງມາ 300 ຫຼຽນເນາະ. ແລະ ຄູນເງິນນີ້ໃຫ້ໄດ້ປະມານສີ່ໄມ້ຊະທຸກຄົນເນາະ. ຖ້າຂ້ອຍບໍ່ພາດຮອດສີ່ໄມ້ຕິດ ຂ້ອຍມີກຳໄລແນ່ນອນເນາະ ໃນຮອບນີ້ເດີ. ແລະ ສຳລັບເທັກນິກເນາະທຸກຄົນເນາະ, ເທັກນິກໃນການວິເຄາະກຣາຟນີ້ ຂ້ອຍຈະໃຊ້ເທັກນິກທີ່ວ່າ ຕາມຊື້ໃຫ້ສຸດ ແລ້ວກໍຕາມຂາຍໃຫ້ສຸດເນາະ. ຖ້າວ່າມັນເປັນແນວໂນ້ມຂາຂຶ້ນເນາະ ຂ້ອຍຈະຕາມຊື້ຢ່າງດຽວເນາະ. ຖ້າວ່າກຣາຟຍັງກໍ່ໂຕເປັນເທຣນຂາຂຶ້ນນີ້ ຈັ່ງໃດເຮົາກໍມີກຳໄລເນາະ. ດຽວມາເບິ່ງນຳກັນເດີວ່າ ຂ້ອຍຈະເລືອກທີ່ຈະຕາມຊື້ໃຫ້ສຸດ. ຖ້າອໍເດີທຳອິດເນາະທຸກຄົນເນາະ, ອໍເດີທຳອິດນີ້ເຮົາເລືອກທີ່ຈະຕາມຊື້ແລ້ວ ອໍເດີຕໍ່ໄປເຮົາຕ້ອງຊື້ອີກເນາະ, ອໍເດີຕໍ່ໄປເຮົາຕ້ອງຊື້ ຊື້ແລ້ວກໍຄູນເງິນຂຶ້ນໄປເນາະ. ເປັນການຄາດເດົາລ່ວງໜ້າວ່າອີກສອງສາມໄມ້ເນາະ ມັນຕ້ອງມີຂຽວມາລະໄມ້ໜຶ່ງ, ເຮົາກໍເລີຍຕັດສິນໃຈທີ່ຈະຊື້ໄປໃນໄມ້ນີ້ເດີທຸກຄົນເດີ. ໂອເຄ ມາທຸກຄົນເນາະ, ດຽວຂ້ອຍຈະມາເລີ່ມເລີຍ. ສຳລັບທີມງານຂອງເຮົາເນາະ ທີ່ໄດ້ເຂົ້າມາຮ່ວມມີດຕິ້ງນີ້ທຸກຄົນເລີຍ. ອາຈານ ຢູ່ໃນກຣາຟຕົວໃດອາຈານ? ກຣາຟຂອງ BTC ເດີ ບິດຄອຍທຸກຄົນເນາະ. ສຳລັບທຸກຄົນເນາະ ຂ້ອຍຕ້ອງຢ້ຳກ່ອນເນາະ, ໃຜທີ່ວ່າຢາກເທຣດຕາມ ຕາມໄດ້ ສວນໄດ້ເນາະ, ແຕ່ວ່າທຸກຄົນຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເວລາເສຍລະເຮົາຈະບໍ່ໂທດກັນເດ້. ຄືເວລາທີ່ທຸກຄົນເຂົ້າມາຮ່ວມມີດຕິ້ງຂ້ອຍເນາະ, ທຸກຄົນອອກອໍເດີຕາມຂ້ອຍເນາະ, ທຸກຄົນກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ໂຕນີ້ແຫຼະສຳຄັນທຸກຄົນເນາະ, ເວລາເຮົາເສຍ ເຮົາຕັດສິນໃຈດ້ວຍຕົນເອງເນາະ, ວິເຄາະໄປນຳກັນ, ໄດ້ເສຍເຮົາຈະບໍ່ໂທດກັນເນາະທຸກຄົນເນາະ. ຕາມໄດ້ສວນໄດ້ເລີຍ, ອັນນີ້ຂ້ອຍບໍ່ວ່າຫຍັງເດີທຸກຄົນເດີ. ມາ ຖືວ່າມາເບິ່ງນຳກັນວ່າມັນຈະໄດ້ຜົນບໍ່ສຳລັບເທັກນິກຂອງຂ້ອຍເນາະ. ໂອ້ ສາມແທ່ງທຽນຂຽວລົງມາພັກໂຕແດງໜຶ່ງເນາະ. ໂອເຄ ມາ ສຳລັບອໍເດີນີ້ທຸກຄົນເນາະ, ສຳລັບການເດີນເງິນເດີ ການເດີນເງິນນີ້ ອາຈານ ກຣາຟໃດອາຈານ? ກຣາຟຂອງບິດຄອຍເນາະທຸກຄົນເນາະ. ໄປອໍເດີລະ 11 ຫຼຽນຊະ, ອໍເດີລະ 11 ຫຼຽນເນາະ. ມາ ອໍເດີນີ້ຍັງເປັນແນວໂນ້ມຂາຂຶ້ນເນາະ, ຫາກະມາແດງໄມ້ໜຶ່ງ ມີໂອກາດທີ່ຈະຂຶ້ນຂຽວຕໍ່ໄດ້. ໂອເຄ ອໍເດີນີ້ຂ້ອຍຈະຕາມຊື້ກ່ອນເດີເນາະ. ອໍເດີນີ້ມາເບິ່ງນຳກັນວ່າມັນຊິຂຶ້ນຕໍ່ໄດ້ບໍ່. ສັງເກດເບິ່ງເສັ້ນສີສົ້ມໂຕນັ້ນເນາະ, ມັນຍັງຂະໜານຂຶ້ນໄປຢູ່. ອໍເດີນີ້ນີ້ມາເບິ່ງນຳກັນເນາະ, ມັນຄ່ອນຂ້າງທີ່ຈະນິ່ງເນາະ. ຕາມໄດ້ສວນໄດ້ເນາະທຸກຄົນເນາະ. ຕັ້ງເປົ້າໝາຍນີ້ເອົາບໍ່ຫຼາຍ, ເອົາປະມານຈັກ 10 ຫາ 20 ເປີເຊັນເນາະ. ຂຶ້ນໄປຂຽວໄດ້ບໍ່ລູກ? ເປັນແດງນ້ອຍວະ. ສັງເກດເບິ່ງແທ່ງທຽນມັນເນາະ. ຈັ່ງໃດເນາະ ອໍເດີນີ້? ໂອ້ຍ ມັນຄືນິ່ງຄັກແທ້ວະ. ໂອ້ ທຸກຄົນເນາະ. ໂອ້ ອໍເດີແລກບໍ່ໝານ ບໍ່ວິນຊ້ຳທຸກຄົນເນາະ. ເຫັນບໍ່? ໂອ້ ເວລາເບິດລະຂຶ້ນໄປເນາະ. ເອົາເນັດວອລຸມມາກ່ອນເນາະ, ເປັນແທ່ງທຽນສະຫຼັບທຸກຄົນເນາະ. ໂອ້ຍ ໂອເຄ ເວລາເບິດລະຂຶ້ນໄປ. ໂອເຄ ປັບເງິນທຸກຄົນເນາະ, ອໍເດີທີສອງ ເງິນຕາມແຜນເນາະ. ປະ ແຮງຊື້ຍັງຫຼາຍຢູ່. ໂອເຄ ທຸກຄົນເນາະ, ຂ້ອຍຈະຕາມຊື້ອີກ ມາ ຕາມຊື້ໃຫ້ສຸດ. ດຽວມາເບິ່ງນຳກັນ, ມັນຕ້ອງມີຂຽວມາຈັກໄມ້ແລ້ວນະ. ເຊື່ອໝັ້ນຢູ່ ຊ່ວງນີ້ເນາະ, ເຊື່ອໝັ້ນຢູ່. ມາ ເພາະວ່າແນວໂນ້ມຍັງເປັນຂາຂຶ້ນຢູ່ເນາະ, ມັນຍັງບໍ່ຈຳທຸກຄົນເນາະ, ຍັງບໍ່ຈຳຖານ ເຫັນບໍ່? ເຫັນບໍ່? ຂຶ້ນມາເປະເລີຍ ຈຸດເກົ່າເລີຍເນາະ. ອັນນີ້ເຂົາເອີ້ນວ່າເປັນຖານແນວຕ້ານມັນທຸກຄົນເນາະ. ແນວຕ້ານນີ້ຈຸດສູງສຸດທີ່ວ່າມັນເຄີຍຂຶ້ນມາທຸກຄົນເນາະ. ຂ້ອຍຕີຄ່າວໆໄວ້ປະມານນີ້ເນາະ. ອ້າວ ເຮີ້ຍ ຢ່າເຮັດຈັ່ງຊັ້ນແມ້. ເອີຍ ເອີຍ ໜີໄປກ່ອນລູກ ໜີໄປກ່ອນ. ອຶບ ໂອ້ ທຸກຄົນເນາະ 1 ວິສຸດທ້າຍ. ປ້າ ບໍ່ໝານລະມັນ. ໂອ້ ເສຍດາຍເວີຍ ລົງມາເສີຍ. ປ້າ ທຸກຄົນເນາະ ມາເຮັດກັນຄັກແທ້ວະ. ໂອ້ ສອງອໍເດີແລກບໍ່ໝານ.ອໍເດີທີສາມ ທຸກຄົນເນາະ, ເມື່ອກີ້ນີ້ໄປແລ້ວກະ 44 ແລ້ວ. ຊື້ອີກ ອາຈານ ຊື້ອີກ ຊື້ອີກ ຊື້ ອີກ ມາ ຕາມຊື້ອີກ ເບິ່ງດູ ຊື້ໃຫ້ສຸດຈັງຫວະນີ້. ເອີ ແມ່ນ ຊື້ໃຫ້ສຸດ ຄືທີ່ຂ້ອຍໄດ້ເວົ້າເລີຍເນາະ, ຕາມຊື້ຕ້ອງຊື້ໃຫ້ສຸດ. ບະ ອໍເດີນີ້ບໍ່ວ່າຊິລົງມາແດງ. ຂຽວອາຈານ ຂຽວປິດວິນ. ຂ້ອຍວ່າມັນເລີ່ມທຳເມັງທຳເມັງແລ້ວເນາະ, ມັນລົງມາໄດ້ເສີຍເວີຍ. ປາດເຖີ ມື້ນີ້ກະພໍມີກຳໄລມາແລ້ວທຸກຄົນເນາະ, ແຕ່ວ່າບໍ່ເຄີຍເຈີເວີຍ ແທ່ງທຽນມັນເປັນລັກສະນະແບບນີ້. ອໍເດີນີ້ໜ້າຈະ ໂອ້ ໜ້າຈະບໍ່ແມ່ນລະທຸກຄົນເນາະ. ໃຫ້ທຸກຄົນເບິ່ງເອົາ ເປັນກໍລະນີສຶກສາທຸກຄົນເນາະ ເບິ່ງເອົາ ເປັນກໍລະນີສຶກສາເລີຍ. ໂອ້ ເນາະ ບໍ່ຄິດວ່າຊິລົງມາໄດ້ ເຫັນບໍ່? ອໍເດີນີ້ ພາດໄປສາມໄມ້. ດຽວຜ່ານກ່ອນເດີ ໄມ້ນີ້ຜ່ານກ່ອນກໍໄດ້ ຜ່ານກ່ອນ ຜ່ານກ່ອນ ລໍຖ້າອີກແປັບໜຶ່ງເນາະ ລໍຖ້າອີກແປັບໜຶ່ງເດີ ດຽວເບິ່ງເອົາ ເບິ່ງເອົາກ່ອນ. ອໍເດີນີ້ນ້ອງຊື້ຂຶ້ນໄປອາຈານ. ໂອເຄ ເພາະວ່າຂ້ອຍສວນເນັດວອລຸ່ມທຸກໄມ້ເລີຍເນາະ ຖ້າວ່າໄປຕາມເນັດວອລຸ່ມນີ້ກໍໂອເຄຢູ່ເນາະ ອໍເດີນີ້ກໍໄດ້ຜົນຢູ່ ມັນໄດ້ຜົນຢູ່ ເພາະວ່າກຣາຟມັນ ໂອ້ ບໍ່ຄິດວ່າຊິລົງມາແດງໄວຂະໜາດນີ້ເນາະ. ເພາະວ່າແຮງຂາຍເລີ່ມເຂົ້າມາແລ້ວເນາະ. ໂອ້ ອໍເດີນີ້ກໍບໍ່ຄິດວ່າຊິລົງມາໄດ້ ອໍເດີນີ້ກໍບໍ່ຄິດວ່າຊິລົງມາໄດ້ ແຕ່ມັນກໍເປັນໄປໄດ້ເນາະ. ໜ້າປິດແດງອີກ ເຫັນບໍ່? ແດງຢ່າງດຽວບາດນີ້ເນາະ. ສົງໄສມັນບໍ່ມັກຂຽວລະຕິ ບໍ່ມັກຂຽວລະຕິ. ເອົາໄດ໋ ເຮົາພາດໄປສາມໄມ້ແລ້ວເດ້ທຸກຄົນເນາະ ຂ້ອຍພາດໄປສາມໄມ້ແລ້ວເນາະ. ສົງໄສໃຊ້ເທັກນິກຜິດຢູ່ເນາະ. ຊື້ຂຶ້ນອາຈານ ຊື້ຂຶ້ນ ຊື້ຂຶ້ນ. ດຽວເບິ່ງກ່ອນ ເບິ່ງກ່ອນເນາະ ອໍເດີນີ້. ໂອເຄ ຂາຍ ອໍເດີນີ້ຈັດຂາຍເລີຍ 90 ຫຼຽນ. ມາ ມັນຂຶ້ນແຮງຈັ່ງຊີ້ນີ້ ກາຣັນຕີວ່າມັນຈະລົງມາແດງໄດ້ນະ. ອໍເດີນີ້ນ້ອງສວນຈ້ະ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ມາ ດຽວມາລຸ້ນມານຳກັນວ່າມັນຊິລົງມາປິດແດງໃຫ້ຂ້ອຍໄດ້ບໍ່. ຖ້າວ່າແຕ່ກ່ອນເດີທຸກຄົນເດີເນາະ ມັນຂຶ້ນແຮງຈັ່ງຊີ້ນີ້ ມັນຕ້ອງລົງມາແຮງໄດ້ນະ. ໂອ້ ຕະຫຼາດຂີ້ຮ້າຍແທ້. ຂຶ້ນໄປ ຂຶ້ນໄປ. ຊື້ ຊື້ອາຈານ ຊື້. ບອກແລ້ວອາຈານບໍ່ຟັງນະ. ສະເໝີ ສະເໝີ. ໂອ້ຍ ກຣາຟມັນຄືເປັນຈັ່ງຊີ້ວະ? ປ່ຽນກຣາຟຊິບໍ່ທຸກຄົນເນາະ ບິດຄອຍນີ້ເນາະ. ໂອ້ ບໍ່ໄດ້ເນາະ ຢາກນິ່ງໂພດເນາະ ນິ່ງແລ້ວກໍມີການເຄື່ອນທີ່ແບບນີ້ເນາະ. ມາ ທຸກຄົນເນາະ ດຽວຈະມາເບິ່ງກຣາຟຂອງທອງຄຳກ່ອນເນາະ ດຽວເຮົາມາເບິ່ງກຣາຟກ່ອນເດີ. ໂອ້ ທອງຄຳນີ້ກໍຂາຂຶ້ນເນາະ ດອດຄອຍ ໂອ້ ດອດຄອຍອາຈານ. ໂອເຄ ມາປ່ຽນມາເປັນດອດຄອຍເດີທຸກຄົນເດີເນາະ. ປ່ຽນມາເປັນດອດຄອຍເດີ ແຕ່ວ່າອໍເດີນີ້ເຮົາຈະຜ່ານກ່ອນເນາະ ເຮົາຈະລໍຖ້າເບິ່ງອໍເດີໜຶ່ງເນາະ. ຫ້ວຍ ອໍເດີນີ້ນີ້ ໂອ້ ມີໂອກາດຢູ່ເນາະ ມີໂອກາດຂຶ້ນຕໍ່. ມາ ບໍ່ເປັນຫຍັງ ເດີນເງິນຕາມແຜນໄດ໋ ຈະຄູນໄດ້ປະມານຫ້າໄມ້ນີ້ແຫຼະ. ຖ້າວ່າຂ້ອຍພາດຫ້າໄມ້ນະ ພັກ ບໍ່ໄຫວ ຍອມຮອບນີ້. ຕອນນີ້ພາດໄປແລ້ວສາມໄມ້ເນາະ ສະເໝີໜຶ່ງ. ມື້ນີ້ກໍພໍມີກຳໄລຢູ່ເນາະ ກຳໄລມາ 200 ປາຍທຸກຄົນເນາະ. ໂດນນີ້ກໍຍັງເຫຼືອແຕ່ 100 ປາຍ ເຫັນບໍ່? ໂອເຄ ບໍ່ເປັນຫຍັງ ມາ ຖ້າວ່າເຂົ້າຕະຫຼາດບໍ່ໄດ້ເນາະ ກໍຈຳເປັນຕ້ອງໄດ້ພັກໄດ໋ທຸກຄົນເນາະ. ບໍ່ພັກນີ້ ຫ້ວຍ ມີໂອກາດເຈັບເດ້ເນາະ. ໂອເຄທຸກຄົນ ມາອໍເດີນີ້ເດີ ກຣາຟຂອງດອດຄອຍເນາະ. ດຽວເຮົາມາເບິ່ງກ່ອນວ່າມັນຈະເປັນລັກສະນະແບບໃດ. ເມື່ອກີ້ນີ້ນີ້ ຂ້ອຍເລືອກທີ່ຈະຕາມຊື້ເນາະ ຢູ່ໃນກຣາຟຂອງບິດຄອຍ ແຕ່ວ່າມັນລົງມາແດງເນາະ ລົງມາແດງເລີຍເນາະ. ໂອເຄ ມາທຸກຄົນເນາະ ດອດຄອຍເດີ. ໂອເຄ ອໍເດີນີ້ 90 ຫຼຽນຄືເກົ່າ. ໂອເຄທຸກຄົນເນາະ ອໍເດີນີ້ເດີ ຊື້ເດີ ຊື້. ສາມແດງ ຂຽວໜຶ່ງ ເທັກນິກຂອງເຮົາຕ້ອງໄດ້ຜົນແລ້ວລະ. ເບິ່ງເດີ ສາມແດງໂຕນີ້ ມາລຸ້ນມານຳກັນ. ຂ້ອຍວ່າມັນບໍ່ແມ່ນລະເນາະ. ໂອ້ ປໍ ບິດຄອຍກໍລົງມາແຮງ. ອໍເດີນີ້ນ້ອງສວນ. ໂອ້ ທຸກຄົນເນາະ ມີແຕ່ຄົນສວນ. ໂອ້ໂຫ ບໍ່ໄຫວ ອໍເດີນີ້. ໂອ້ຍ ຍອມ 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 ທຸກຄົນເນາະ ລົງມາຍາວແທ້. ປ້າ ບໍ່ໄດ້ຜົນເວີຍ ເຕັກນິກສາມແດງຂອງຂ້ອຍ. ໂອ້ ສາມແດງມັນຕ້ອງພັກໂຕຂຽວໜຶ່ງນະ ອໍເດີນີ້. ມາທຸກຄົນເນາະ ອໍເດີນີ້ ອໍເດີສຸດທ້າຍລະ ບໍ່ວິນນີ້ຈຳເປັນແຫຼະ. ໂອ້ ບໍ່ໝານເວີຍຮອບນີ້ ບໍ່ໝານ ບໍ່ໝານ ບໍ່ຄືເທຣດຮອບເດິກເວີຍ. ເທຣດຮອບເດິກນີ້ມີກຳໄລຢູ່. ມາ ອໍເດີນີ້ທຸກຄົນ ຊື້ເລີຍ. ຈັດໄປ ຈັບດອດຄອຍເດີ ອໍເດີທີຫ້າທຸກຄົນເນາະ. ມາ ອໍເດີນີ້ບໍ່ຂຶ້ນຂຽວກໍບໍ່ຊ່າງຊິວ່າ. ມາ ສວນເດີອາຈານ ສວນເດີ. ຂາຍຕໍ່ ຂາຍຕໍ່ອາຈານ. ປໍ ມັນຄືລົງມາແດງງາມແທ້ວະ. ບໍ່ວ່າຊິບໍ່ຂຶ້ນໃຫ້ເລີຍເນາະ. ໂອ້ຍ ຂຶ້ນໄດ້ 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 ອໍເດີນີ້. ຂຶ້ນ ຂຶ້ນອາຈານ ໄມ້ນີ້ ຂຶ້ນບໍ່? ຕາມແນວຕ້ານແລ້ວ. ເອີ ເອົາເລື່ອງນີ້ຈັ່ງໃດລູກ? ຂຶ້ນໄປ ຂຽວຕ້ອງມາແລ້ວລະ. ເອີ ສາມ ຂຶ້ນໄປ ຂຶ້ນໄປ ສອງ ໂອ້ ທຸກຄົນເນາະ ໂອ້ຍ ເຊົາ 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 ບໍ່ໄຫວ ມີເງິນສ່ຳໃດກໍເບິດແບບນີ້ເນາະ. ໂອ້ ໂອ້ ເຮັດກັນຄັກແທ້ຫວາ. ໂອ້ ຕາຍ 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 ຂາດທຶນໄປ 270 ປາຍຫຼຽນທຸກຄົນເນາະ. ປ້າດ ເອົາງົບມາ 300 ເຫຼືອແຕ່ 22 ຫຼຽນ ບໍ່ວິນຈັກໄມ້. ປ້າດ ສະເໝີແຕ່ໄມ້ດຽວ ຕຶງເກີນທຸກຄົນເນາະ. ໂອ້ໂຫ ຕິດລົບໄປ ໄມ້ຂຶ້ນແທ້ໆອາຈານເອີຍ. ໂອ້ ຕິດລົບໄປ 16 ຫຼຽນລະເດ້ມື້ນີ້. ຄັກບໍ່ລະບາດນີ້. ໂອ້ຍ ຕາຍ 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 ເອົາອີກອາຈານ ເອົາອີກ ເອົາອີກ 70 ຫຼຽນອາຈານ. ໂອ້ຍ ຫຍຸ້ງເລີຍ ນ້ອງຊື້ ນ້ອງຊື້ຈານເສຍເນາະ. ໂອ້ຍ ຍອມ ຍອມ ຍອມ. ເອົາອີກອາຈານ ເອົາອີກ. ໂອ້ຍ ເອົາອີກວ່າຊັ້ນ ບໍ່ໄດ້ຕິ ຈັ່ງຊີ້ເນາະ ມັນເຮັດກັນຄັກໂພດ. ເອົາອີກເລີຍອາຈານ ເອົາອີກເລີຍ. ເອີ ຂຶ້ນອີກນີ້ ໂອ້ຍ ໂອ້ຍ ທຸກຄົນເນາະ ຈັ່ງໃດສາຍສວນມີກຳໄລບໍ່ ເຫັນທຸກຄົນສວນຫຼາຍໄມ້ຢູ່. ໂອ້ ຂ້ອຍວ່າແລ້ວ ຕະຫຼາດມັນທະແມ່ງທະແມ່ງເວີຍເນາະ ເຈັບເຊັນເລີຍ ເຈັບເຊັນອີ່ຫຼີທຸກຄົນເນາະ. ໂອ້ ບໍ່ໄຫວ ໂອ້ຍ ບໍ່ເປັນຕາເລີຍເນາະ ບໍ່ເປັນຕາເລີຍ. ສົງໄສມັນບໍ່ມັກຊື້ເວີຍ ມັນມັກຂາຍເວີຍ ຕະຫຼາດມື້ນີ້ເນາະ. ຂ້ອຍຊື້ນີ້ບໍ່ໝານທຸກຄົນເນາະ ມັກຂາຍແຫຼະເນາະ. ທຸກຄົນເນາະ ຂາດທຶນໄປ 278 ຫຼຽນເນາະ 278 ຫຼຽນ ຈາກ 300 ຫຼຽນ ຍັງເຫຼືອແຕ່ 22 ຫຼຽນ. ໂອ້ ບໍ່ໄຫວທຸກຄົນເນາະ ພັກ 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 ພັກກ່ອນ ດຽວຮອບເດິກຄ່ອຍມາເທຣດເອົາໃໝ່. ໂອ້ ຂີ້ຫຼ້າແຮງທຸກຄົນເນາະ. ໂອ້ຍ 1 ວິສຸດທ້າຍເມື່ອກີ້ນີ້ ອໍເດີນີ້ຂ້ອຍຄິດວ່າຊິປິດຂຽວແລ້ວເນາະ ແວັບລົງມາວິສຸດທ້າຍ ໂອ້ ຫາຍແວັບໄປກັບຕາ. ບິດຄອຍກໍບໍ່ວິນ ເຫັນບໍ່? ຫຼັງຈາກທີ່ວ່າເຊົາຕາມຊື້ແລ້ວກະຂຽວຢ່າງດຽວບາດນັ້ນເນາະ ເຫັນບໍ່? ຂ້ອຍຊື້ໄປຊື້ໄປເນາະ ມັນລົງມາແດງເລີຍ ອໍເດີນີ້ກະແດງ ອໍເດີນີ້ກະແດງເນາະ ອໍເດີນີ້ກະ ໂອ້ໂຫ ບໍ່ ຂຽວ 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 ບາດນີ້ມັນເປັນຂຽວຢ່າງດຽວເລີຍເນາະທຸກຄົນເນາະ. ໂອ້ ເສຍດາຍ ເສຍດາຍ. ມາ ທຸກຄົນເນາະ ຂ້ອຍກະຍັງມີງົບຢູ່ ດຽວຂ້ອຍມາເກັບເອົາໃໝ່ຊະ. ໂອ້ຍ ຮອບນີ້ພັກກ່ອນ ຢ້ານເທຣດໄປລະແຮງລົບໄປຫຼາຍເນາະ. ໂອ້ ພາດ ພາດ ພາດໄປ. ອ່ະ ບໍ່ເປັນຫຍັງທຸກຄົນເນາະ. ໂອ້ ມີສາຍເຂົ້າ. ໂອເຄ ທຸກຄົນ ຂອບໃຈທຸກຄົນທີ່ເຂົ້າຮ່ວມເດີເນາະ. ໂອ້ ມື້ນີ້ນີ້ ຮອບນີ້ບໍ່ໝານເນາະ ຂ້ອຍວ່າເທຣດຮອບເດິກນີ້ດີສຸດລະ. ຮອບ 19 ໂມງນີ້ ໂອ້ ບໍ່ໄຫວທຸກຄົນເນາະ. ຮອບເດິກຕະຫຼາດມັນນິ່ງເດີທຸກຄົນເດີ ຮອບນີ້ນີ້ບໍ່ຄ່ອຍປານໃດ. ໂອເຄ ບາງຊ່ວງທຸກຄົນເນາະ 30 ນາທີມັນຈະງາມ 30 ນາທີມັນຈະບໍ່ງາມເນາະ ມັນຈະສະຫຼັບປະປົນກັນໄປເນາະ. ຊ່ວງນີ້ຕະຫຼາດຖືວ່າບໍ່ເໝາະກັບເທັກນິກເຮົາ. ໂອເຄ ພັກກ່ອນເນາະທຸກຄົນເນາະ ຕາມເປົ້າຂອງເຮົາແລ້ວເດ້ ຂາດທຶນໄປເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີ. ດຽວມາເບິ່ງນຳກັນເນາະວ່າຮອບເດິກຂ້ອຍຈະສາມາດເກັບກຳໄລຄືນມາໄດ້ບໍ່ມື້ນີ້ເນາະ. ຕອນນີ້ກະລົບໄປບໍ່ຫຼາຍເນາະ ບໍ່ເປັນຫຍັງ ສ່ຳນີ້ຊິວໆ. ບາຍບາຍທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງເນາະ ມີຮອບໄດ້ແລ້ວກະຮອບເສຍ ປະປົນກັນໄປທຸກຄົນເນາະ. ຮອບນີ້ແລ້ວກະຍອມຝາກໃຫ້ມັນກ່ອນ ດຽວມາເອົາຄືນ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນ ບາຍບາຍທຸກຄົນ ບາຍບາຍ.